ວານໃຫ້ບ່າວບຸນເພິ່ນເອົານ້ຳມາໃຫ້ພີ່ນ້ອງ ນ້ຳເຮືອນນ້ອງລ້ຽງພີ່ນ້ອງເອີຍເນາະ 10 ແພັກເນາະ. ແພັກເທົ່າໃດ? 20,000. ເອົາແພັກລະ 20. ງາມອີ່ຫຼີລຸງ. ອໍ ເຫຼືອມມາບ ລາຄາຄືຊິເຕີບໜຶ່ງຢູ່ນີ້ເນາະ. 2,400,000. ນັ້ນ ວ່າແລ້ວ. ພີ່ນ້ອງເອີຍເນາະ ສະບາຍດີທາງສາວລີເນາະ. ຂໍອະນຸຍາດແດ່ເນາະ ເວລາຊິໄດ້ລົມກັບເພິ່ນຍາມໃດກະຄືຊິຮູ້ແຫຼະພີ່ນ້ອງເອີຍເນາະ. ທາງລູກຊາຍເພິ່ນເນາະ ອາແດະເນາະ ຕ້ອງຍາດເວລາພີ່ນ້ອງເອີຍ. ນອນແຕ່ດົນແລ້ວບໍ່? ໂດຍ. ຈັກໜ້ອຍຕື່ນເດ້ນີ້ເນາະ. ເຫິງມັນໂຕ ມັນຕື່ນ. ເອົາ ກ່ອນອື່ນກະສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ. ມາຖາມແມ່ໃຈດີກ່ອນເນາະ ເປັນຈັ່ງໃດ ອັນຕິດຕັ້ງໄຟໃຫ້ເມື່ອວານນີ້ ຮຸ່ງຄັກຢູ່ບໍ່? ໂດຍ ແມ່ໃຈດີ. ໂດຍ ຄັກຢູ່. ຮອດຈັກໂມງ? ສອດແຈ້ງ ຮອດ ໄດ້ ຮະ? ໄດ້ 6 ໂມງຮອດ. 6 ໂມງຫຍັງ? ໂດຍ. 6 ໂມງເຊົ້າ. ໂດຍ. ອໍ ຂະໜາດເຮົາບໍ່ໄດ້ອັນສາກໄຟອັນດົນ ມັນກໍຮອດ 6 ໂມງເລີຍບໍ່? ໂດຍ. ຂອງໃຈດີບໍ່ປິດເລີຍຕິ? ໂດຍ ໃຈດີບໍ່ປິດເລີຍ. ລາວຢາກລອງເບິ່ງມັ້ງ ລາວຢາກລອງເປີດອັນນ່າ ຮອດຍາມເຊົ້າ ລອງເບິ່ງວ່າມັນຊິຮອດຍາມເຊົ້າບໍ່ເນາະ. ກາງຄືນຄືຊິຮຸ່ງຄັກຢູ່ບັດນີ້ເນາະ. ໂດຍ. ພີ່ນ້ອງເອີຍນະ ເພາະວ່າມັນມີຢູ່ສາມໂຕເດ້. ມື້ນີ້ບ່າວຕູນຕິດຕັ້ງໃຫ້ໃໝ່ບໍ່? ໂດຍ. ເອົາລົງມາຈາກເຮືອນຄົວບໍ່? ໂອ້ ຄັກແຫຼະຊັ້ນເນາະ. ເພິ່ນຍ້າຍຈາກເຮືອນຫຼັງນັ້ນ ພີ່ນ້ອງເອີຍເນາະ ກັບຍ້າຍມາໄວ້ຢູ່ພີ້ກໍດີຄືກັນເນາະ ມາໄວ້ຢູ່ເຮືອນໃຫຍ່ມັນຈັ່ງອັນນັ້ນ ມັນຈັ່ງຮຸ່ງຫັ້ນນະພີ່ນ້ອງ ຢູ່ຂ້າງລ່າງເນາະ. ຕົວນັ້ນກໍຢູ່ຂ້າງນອກພີ່ນ້ອງເອີຍເນາະ ຕົວທີ່ເຮົາຕິດຕັ້ງກັບລຸງໜວດນີ້ ກໍໃຫ້ມັນສະຫວ່າງຢູ່ແຖວນີ້ ຕົວນັ້ນກໍໃຫ້ມັນສະຫວ່າງຢູ່ແຖວນີ້ແຫຼະພີ່ນ້ອງເອີຍເນາະ. ຖືວ່າຄັກແລ້ວບັດນີ້ເນາະ. ເຈົ້າກໍສາດໂທລະສັບຢູ່ບໍ່? ເຈົ້າມີໂທລະສັບຢູ່ບໍ່? ບໍ່ໄດ້ມີຫວາ? ໂດຍ ບໍ່ມີ. ບໍ່ມີ ມີແຕ່ໃຈດີ. ໂດຍ. ຄິດວ່າເຈົ້າມີ ເຈົ້າກໍເຄີຍມີບໍ່ໂທລະສັບ? ບໍ່ ບໍ່ເຄີຍ. ບໍ່ເຄີຍ ບໍ່ເຄີຍມີຈັກເຄື່ອງ. ແຕ່ເປັນສາວມີຢູ່ ແບບໄດ້ຜົວກໍເຂົາເປັນກໍບໍ່ມີ ມີວ່າແທ້. ຮະ? ແບບໃດກໍ? ບໍ່ ແບບວ່າໄດ້ລູກໄດ້ຫຍັງກະ ບໍ່ ຕອນເຈົ້າເປັນສາວເຈົ້າມີໂທລະສັບ? ໂດຍ ມີຢູ່. ມີ ແບບ ມີ ໂທລະສັບທຳມະດາ ໂທລະສັບລຸ້ນກຽນ. ດຽວນີ້ບໍ່ມີ. ປຸ່ມກົດຫັ້ນບໍ່? ໂດຍ. ມີແຕ່ປຸ່ມໂທອອກໂທເຂົ້າຫັ້ນເນາະ. ໂດຍ. ບໍ່ໄດ້ມີແບບວ່າ ຄືແບບໄວລຸ້ນເຂົາເຈົ້າມີປັດຈຸບັນນີ້ເນາະ. ແຕ່ລຸ້ນນັ້ນຫາມີແຕ່ໂທລະສັບແບບກົດປຸ່ມຫັ້ນແຫຼະເນາະ. ຊື້ເທົ່າໃດແຕ່ກີ້ແຕ່ກ່ອນ? ໄດ້ 70. 70. ໂດຍ. 70 ພັນ. ໂດຍ. ມືສອງບໍ່ ຫຼືມືໜຶ່ງ? ຕະກີ້ແຕ່ບໍ່ແພງເດ້. ຍັງບໍ່ແພງ. ຕອນເຈົ້າສ່ຳໃດ? ຕອນເປັນສາວ. ສ່ຳບໍ່ໃຈດີນີ້ ຫຼືວ່າໃຫຍ່ກວ່າໃຈດີ? ໃຫຍ່ກວ່າໃຈດີ. ຫາເງິນມາແຕ່ໃສຈັ່ງໄດ້ໂທລະສັບ? ຫາໜໍ່ໄມ້ໄປຂາຍຢູ່ຫວຽດເດ້ ຖົງ 5,000. ຫາໜໍ່ໄມ້ໄປຂາຍຢູ່ຫວຽດ. ເອົາເດ້. ໂຮມມ້ຽນ. ຍ້ອນຢາກໄດ້ບໍ່? ໂດຍ. ອໍ ໂທລະສັບເຄື່ອງແລກເລີຍບໍ່ທີ່ເຈົ້າໄດ້ຕອນນັ້ນ ຫຼືວ່າເຈົ້າຫຼິ້ນຫຼາຍເຄື່ອງ? ເຈົ້າຊື້ດ້ວຍຕົວເອງຫາມີຈັກເຄື່ອງໂທລະສັບ? ມີແຕ່ອັນໜຶ່ງລະ. ອັນດຽວ. ໂດຍ. ແລ້ວກໍບໍ່ໄດ້ມີເລີຍຈົນຮອດປັດຈຸບັນນີ້? ໂດຍ. ເວົ້າແທ້ບໍ່? ໂດຍ ແທ້ລະ ບໍ່ມີເດ້. ອໍ ຢາກໄດ້ຢູ່ແຕ່ບໍ່ມີ. ຫຼິ້ນເປັນຢູ່ບໍ່? ແບບນີ້ກະບໍ່ເຄີຍໄດ້ເດ້. ສຳຜັດໜ້າຈໍນີ້ໄດ້? ໂດຍ ບໍ່ເຄີຍໄດ້. ບໍ່ເຄີຍໄດ້ເນາະ. ໂດຍ. ຫຼິ້ນບໍ່ຊົງຊິເປັນດອກຂ້ອຍເນາະ. ຮົາບໍ່ເຄີຍໄດ້ຫຼິ້ນບໍ່ເປັນແຫຼະເນາະ. ໂດຍ. ແຕ່ໃຈດີລາວ ລາວເຄີຍອັນນັ້ນເນາະ ເຄີຍຫຼິ້ນ ລາວຫຼິ້ນເປັນເນາະ. ໂດຍ. ຄົນສະໄໝຄຸມື້ນີ້ມີໂທລະສັບເບິດທຸກຄົນແຫຼະພີ່ນ້ອງ ບໍ່ວ່າຊິເປັນຜູ້ໃຫຍ່ຜູ້ນ້ອຍເນາະ ແບບການສື່ສານເດ້ເນາະ ຄັນວ່າໄປປ່າໄປຫຍັງແບບວ່າບໍ່ເຫັນກັນ ສົມມຸດວ່າເຮົາມາຫາເຈົ້າຢູ່ເຮືອນ ບາດນີ້ເຈົ້າບໍ່ຢູ່ ບາດນີ້ຍັງວ່າຊິໄດ້ໂທຕາມເຈົ້າໄດ້ຫັ້ນນະເນາະ. ສົມມຸດວ່າໃຈດີບໍ່ຢູ່ ເຈົ້າເອົາໂທລະສັບນຳໃຜໂທຫາລາວ? ຄືບໍ່ມີແຫຼະ. ບໍ່ມີ. ໂດຍ. ໄດ້ໂທລາວແຫຼະ. ມັນກໍບໍ່ຄັກປານໃດພີ່ນ້ອງເອີຍເນາະ ແຕ່ຕິດຕໍ່ຫາກັນຍາກເນາະ ເວລາບໍ່ຢູ່ແບບນີ້ ຄືແບບນີ້ແຫຼະ. ຄັນລາວບໍ່ຢູ່ກໍແບບວ່າບໍ່ຮູ້ລາວໄປໃສໄປໃສ ກໍຖ້າລາວມາຢູ່ເຮືອນແຫຼະ ຍັງຖ້າຂະໜາດນັ້ນ. ຈົນມາເອງພຸ້ນແຫຼະຕິ? ໂດຍ. ເອີ ກໍແມ່ນຢູ່. ຄັນວ່າລາວ ຈະຊິວ່າຈັ່ງໃດລະພີ່ນ້ອງເນາະ. ນ້ອງໃຈດີເພິ່ນກໍບໍ່ຢູ່ພີ່ນ້ອງເນາະ ເພິ່ນໄປວຽກໄປຫຍັງເພິ່ນເນາະ ບໍ່ຮູ້ວ່າຊິມາຍາມໃດ ຍາມຄ່ຳໆບໍ່ຈັກ. ອັນນີ້ເຈົ້າເອົາມາຖົມເອງບໍ່ນີ້ນະ? ຫີນນະ? ຢ້ານໃຈດີກໍລົງໝົດ. ເອີ ຢ້ານຖົມວານນີ້ວ່າ ເອີ. ໂອ້ ຄັກແລ້ວ ເອົາມາຖົມກໍຄັກຄືກັນ ເອົາມາຖົມມ້ຽນເດ້ ໃຫ້ມັນອັນ ເວລາຝົນຕົກມາມັນຈະບໍ່ສາດເຂົ້າເດ້. ໄດ້ການຢູ່ ໄດ້ການຢູ່ເນາະ. ໝາມັກນອນຢູ່ກ້ອງຕະລ່າງເຮືອນເຈົ້າເນາະ. ໂດຍ. ແບບວ່າເພິ່ນເຢັນຫັ້ນນະພີ່ນ້ອງເນາະ. ມີເຮືອນແບບນີ້ກໍດີຄືກັນ ແບບວ່າເຮົາໄດ້ຢູ່ໃນກ້ອງຕະລ່າງນຳພີ່ນ້ອງເນາະ. ຖ້າເປັນເຮືອນດິນກໍຄືເຮືອນເຕັງຈິງນະ ຍາມຮ້ອນນະຢູ່ບໍ່ໄດ້ພີ່ນ້ອງເນາະ. ກໍຕ້ອງໄດ້ອອກມານັ່ງຢູ່ຂ້າງນົງຂ້າງນອກອີກ. ໂດຍ. ເຮືອນເຈົ້ານີ້ຜູກເປນອນກໍໄດ້ພີ່ນ້ອງເອີຍເນາະ. ຊື້ເປມາຈັກອັນໜຶ່ງ. ຕອນເຮືອນນີ້ບໍ່ທັນແລ້ວແຫຼະ ໄປນອນຢູ່ເຮືອນບ້ານເຖົ້າຕະຫຼອດ. ແມ່ນບໍ່? ໂດຍ. ໄປນອນຢູ່ເຮືອນນອນບໍ່ໄດ້. ໂອ້ ໄດ້ຊິນອນໄດ້. ດຽວນີ້ໄດ້ແລ້ວເຢັນ. ເນາະ ນອນກໍນອນຮ້ອນຊື່ໆແລ້ວຢູ່ກະຕ໊ອບນະ. ໂດຍ. ນອນແຕ່ກາງຄືນນັ້ນ. ນອນແຕ່ກາງຄືນຕິ? ໂດຍ ກາງເວັນນະຢູ່ບໍ່ໄດ້. ບັດນີ້ເຈົ້າຊິເອົາເຮັດເຮືອນຄົວບໍ່ນະ? ໂດຍ. ບ່ອນດັງໄຟບໍ່? ໂດຍ. ບັດຍາມຝົນນະ ແບບວ່າດັງຢູ່ເຮືອນ ແບບວ່າຍາມທັນຝົນກະດັງຢູ່ ເຮັດກິນຢູ່ຕະລ່າງ. ບໍ່ວ່າເຈົ້າອັນປັ້ນເອົາຂີ້ດິນຂຶ້ນໄປເຮັດອັນບ່ອນດັງໄຟບໍ່ຢູ່ເທິງ? ໂດຍ. ເອີ ແບບເວລາແລະນອນນີ້ກະເຮັດ ທັນເວລາແລະນອນນີ້. ເອີ ຈັກໄດ້ຈັກບໍ່. ໃສ່ໄປເບິ່ງດູໄປ. ຄືແນມເບິ່ງຄ່າວໆ ຄືວ່າ ເອົ້າ ເຮັດຫຍັງວະ? ຄັນບໍ່ໄດ້ກະເຮັດຕໍ່ໃໝ່ແຫຼະ. ເອີ ໄປໆ ຝົນກໍມາອີກແລ້ວພີ່ນ້ອງເອີຍເນາະ. ປຶບ ເອີ. ຕອນເຮັດປີກາຍປີຊືນນີ້ງາມຢູ່ ແບບນີ້ ແບບວ່າດິນໂຕນີ້ບໍ່ງາມ ເອົາດິນໂຕນີ້. ໂອ້ ດິນໂຕນີ້ມັນບໍ່ຢາກປານໃດເນາະ. ມັນບໍ່ຢາກແໜ້ນ ມັນບໍ່ແໜ້ນເນາະ. ມັນຢາກແຕກເນາະ. ເຮັດບ່ອນດັງໄຟພີ່ນ້ອງເອີຍເນາະ. ເອີຍເນາະ. ຄັນເຂົາເຫັນເຂົາຢາກຫົວໄດ້ເຮັດແບບນີ້. ເອົາສັງກະສີຊ້ອນມ້ຽນຢູ່ຂ້າງລ່າງເນາະ. ໂດຍ. ເອີ ໄຄແນ່ ໄຄແນ່ພີ່ນ້ອງເອີຍເນາະ. ເຈົ້າບໍ່ຢ້ານມັນໄໝ້ບໍ່ ສາວລີ? ບໍ່ ນີ້ແຫຼະ ເອົາ ຮະ? ມັນຍັງໃຫ້ກົກກ້ວຍແລ້ວ ຄັນລົມ. ອໍ ນີ້ອັນນັ້ນ ອັນນ່າ ກາບກ້ວຍເນາະ. ໂດຍ. ກາບກ້ວຍກໍຄືເກົ່າແຫຼະ ບັດເຮົາຈຸໄຟ ໂດນປືນມັນກໍຊິມາຕົກອອກມາພີ້. ເອົານ້ຳອີກສາຍແລ້ວເຮັດກິນ. ເຄີຍບໍ່ ເວລາເຮົາດັງໄຟຢູ່ດີໆ ເຮົາລືມມອດແລ້ວມັນລາມມາ ມັນໄໝ້? ເຄີຍຢູ່ ບາງຄົນກໍໝົດໄໝ້ເຮືອນ ບາງຄົນແບບວ່າເອົານ້ຳຫົດເດ້ ບັດແລ້ວໄປໄຮ່ໄປສວນ. ເວລາເຮົາໄປໄຮ່ໄປສວນເຮົາກໍດັບແລ້ວ. ລະວັງເດີ. ໂດຍ. ມີແຕ່ພະຍາຍາມມອດຫັ້ນແຫຼະ ມັນຢູ່ໃກ້ກັບເຮືອນໃຫຍ່ເຈົ້າຊ້ຳເນາະ. ໂດຍ. ໄປ ພີ່ນ້ອງເອີຍ ອັນຕະລາຍເດ້. ນີ້ເຮືອນຫຼັງໃຫຍ່ກໍຢູ່ນີ້ຊ້ຳ. ໂອ້ຍ ໄຟອັນລຸກຖ້ວມເຮືອນຫຼັງນ້ອຍນີ້ຄືວ່າ ເຮືອນຫຼັງໃຫຍ່ບໍ່ໄດ້ຍັງແລ້ວແຫຼະນີ້ ມັນຢູ່ໃກ້ໆຊ້ຳ. ຊ່ວງຝົນບໍ່ຕົກກໍດັງຢູ່ກ້ອງຕະລ່າງກໍໄດ້ເນາະ. ໂດຍ. ເອົາໄວ້ດັງຢູ່ກ້ອງ ມັນອັນນັ້ນ ພີ່ນ້ອງເອີຍ. ເພິ່ນເຮັດເອງເພິ່ນ ພີ່ນ້ອງເອີຍເນາະ. ໂອ້ ຄືເພິ່ນຄືຊິເຢັນແລ້ວ ເພິ່ນນອນສະບາຍເລີຍ ລູກຊາຍເພິ່ນເນາະ. ມື້ໃດຊິຂຶ້ນໄປດັງໄຟຢູ່ເທິງ? ຍາມຝົນກະດັງຢູ່ເຮືອນ. ຍາມຝົນລິນກໍຄັກກ່ອນເນາະ. ໂດຍ. ຄະແນນວ່າຝົນບໍ່ແຮງກໍດັງຢູ່ກ້ອງເຮືອນອັນຂ້າງລ່າງກ່ອນເນາະ. ໂດຍ. ຕ້ອງໄປດັງຢູ່ເທິງເຮືອນຫັ້ນນະ ພີ່ນ້ອງເອີຍເນາະ. ເຮັດດ້ວຍຕົວເອງເພິ່ນ ແບບ ບໍ່ມີໃຜເຮັດໃຫ້. ຍາມຝົນນະ ດັງຢູ່ຕະລ່າງຍາກ ປຽກໝົດ. ແມ່ນເລີຍ. ເສດມັນກໍເກັບມັນນັ້ນແຫຼະ ເກັບມັນ ເກັບໄມ້ເກັບຕອກໂຕທີ່ເຮັດເຮືອນເຈົ້າເດ້ ເອົາໄວ້ດັງ ດັງລຸກດີໃດ໋. ຄືເຫັນແມ່ແຕງຈິງເພິ່ນໄປເກັບອັນຢູ່ພຸ້ນ ໄປເກັບເອົາເສດໄມ້ຢູ່ເຮືອນນ້ອງລຽງດັງ ໂອ້ ຄືຊິລຸກດີຢູ່ນະ ແບບມັນດຳດີ ຄືແບບໄມ້ຂີ້ເຫຼັກນີ້ຍອມຮັບວ່າມັນແກ່ນແຮງອີ່ຫຼີອະ. ຂະໜາດວ່າເພິ່ນເອົາວົງເດືອນປາດຍັງບໍ່ຢາກເຂົ້າ ຍັງຫັກເລີຍ. ຈ້າງເຂົາເລີຍ 200,000 ປາດເຂົາແບກແຕ່ພູພຸ້ນ 200,000 ເປັນ 400,000. ແມ່ນບໍ່? ແຕ່ກີ້ໄດ້ແລ້ວ ໃກ້ຊິຮອດ 10 ປີ. ໄມ້ນີ້ນະ? ໂດຍ. ໃກ້ຊິຮອດ 10 ປີແລ້ວບໍ່? ໂດຍ. ພໍທົນອີ່ຫຼີ ຄືວ່າແລ້ວມັນມີແຕ່ແກ່ນມັນເນາະ. ຄືວ່າຕັດມ້ຽນແລ້ວກໍໃຫ້ເຂົາເຈົ້າປາດຢູ່ພຸ້ນເລີຍແມ່ນບໍ່? ໂດຍ. ຂອງເຮືອນນ້ອງລຽງນີ້ແຫຼະ? ໂດຍ ຢູ່ປ່າ. ໂອ້ ໄປແລ້ວ ພໍ່ນ້ອງລຽງເພິ່ນໄປແລ້ວ ພີ່ນ້ອງເນາະ ໄປຊື້ຂອງກິນແລ້ວເນາະ ໄປຊື້ຢູ່ຫວຽດພຸ້ນ ພີ່ນ້ອງເນາະ. ຊົງແບບດຽວກັນກັບເຮືອນລູກເຈົ້າ ເຮືອນນ້ອງລຽງ ຊົງໂມເດີນຄືກັນ. ໃຫຍ່ສ່ຳນີ້ຄືກັນ. ແມ່ນ ສ່ຳກັນ ຂະໜາດສ່ຳກັນເລີຍ. ຖ້າເບິ່ງມື້ອື່ນບັດຍົກຂຶ້ນ ພີ່ນ້ອງເອີຍເນາະ ຊິເປັນຈັ່ງໃດ? ທາງຂຶ້ນກໍໜ້າຊິທາງດຽວກັນຫັ້ນແຫຼະ ເພາະວ່າປິ່ນໜ້າໃສ່ກັນເດ້. ແຕ່ເຮືອນນ້ອງເພິ່ນນີ້ຊິ ໂອ້ ຢູ່ທີ່ສູງ ພີ່ນ້ອງເອີຍເນາະ ແນມມາແຕ່ໄກກໍເຫັນເລີຍ ເຮືອນນ້ອງລຽງ. ຕົ້ນໝາກຍົມ ຢ່າບັກມັນເດີສາວລີ. ໂດຍ. ປະໃຫ້ມັນຢູ່ອັນນີ້ແລ້ວ ຢູ່ໜ້າບ້ານເຈົ້ານີ້ແຫຼະເນາະ ໃຫ້ມັນເປັນຮົ່ມເປັນຫຍັງເດ້ເນາະ. ເວລາເຮົາຢາກໝາກຍົມກໍກິນ ດົກເດ້ໝາກຍົມຕົ້ນນີ້ນະເນາະ. ໂດຍ. ໄຟບໍ່ແລງແຮງຊິຮຸ່ງເຕັມທີ່ແລ້ວບໍ່ແລງນີ້ເນາະ. ໂດຍ. ເພາະວ່າມັນຖືກແສງແດດເດ້ ພີ່ນ້ອງເອີຍເນາະ ມັນຖືກບ່ອນຕາເວັນເລີຍ. ວານນີ້ຍັງຮຸ່ງຢູ່. ຮະ? ມັນຄັກຢູ່ວານນີ້. ຫຍັງເກາະ? ວານນີ້ຍັງແຈ້ງຢູ່ ຊ່ຳໄຟຄືກັນ. ວານນີ້ມັນແຈ້ງ. ໂດຍ. ເພາະວ່າມັນແຈ້ງແບບໃດ? ມັນແຈ້ງແບບວ່າມັນຄັກ ມັນຮຸ່ງເດ້. ຕອນຫົວຄ່ຳມາບໍ່? ໂດຍ. ປະມານຊ່ວງ 6 ໂມງ. ໂດຍ. 6 ໂມງ 7 ໂມງ ມັນກະຮຸ່ງຈ້າ ແລ້ວເຈົ້າກະປິດເປັນຢູ່ລະຫວາ? ໂດຍ ປິດ ເປັນ. ເຮົາຊິບອກໄວ້ເດີ. ໂດຍ. ເຈົ້າຢ່າ ອັນນັ້ນ ຢ່າໃຫ້ລູກເຈົ້າເຫັນ. ໂດຍ. ໄອ້ຣີໂມດນະ. ໂດຍ. ເອົາເຊື່ອງມ້ຽນ ເອົາວາງໄວ້ໝ່ອງມັນທີ່ສູງອະ ໝ່ອງອາແດະຈັບດິນບໍ່ໄດ້ອະ. ໂດຍ ຈະໄດ້ວ່າ ຈັກໜ້ອຍລາວອັນນັ້ນນະ. ພີ່ນ້ອງເອີຍເນາະ ໂອ້ ແມ່ນຫຍັງກັນນະບາດນີ້ ປາດໂທ້ ພີ່ນ້ອງເອີຍເນາະ. ໂດຍ. ບໍ່ແມ່ນຕູ້ໃຈດີບໍ່ ຄືລຸງໜວດເວົ້າຫາບໍ່ ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ໂອ້ ໂອ້ ແຕງຈິງ ໂອ້ ນ້ອງແຕງຈິງກໍໄປນຳ ພີ່ນ້ອງເອີຍເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ເນາະ ເພິ່ນກະສົງໄສໄປຊື້ຢູ່ພຸ້ນແຫຼະ ຢູ່ໃນເມືອງພຸ້ນແຫຼະ ພີ່ນ້ອງເອີຍເນາະ. ຕູ້ເນາະ ເພາະວ່າລຸງໜວດເພິ່ນເຄີຍເວົ້າວ່າ ໄປຫາຊື້ໃຫ້ນ້ອງໃຈດີແລ້ວ ແຕ່ວ່າແຖວນີ້ມັນບໍ່ມີເນາະ ກໍເລີຍໄດ້ໄປຊື້ຢູ່ໃນຕົວເມືອງເຊໂປນເນາະ ຄິດວ່າ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ໄປປະແລ້ວເດີ. ໂດຍ. ຢ່າລືມໄດ້ເອົາເຊື່ອງແມ່ນໄດ້ ອັນ ໂດຍ ອັນຣີໂມດມັນເດີ. ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປແລ້ວ. ເອົາ ສະບາຍດີເດີ ສາວລີເດີ. ສະບາຍດີ. ໄປຊ່ອຍອັນລຸງໜວດເພິ່ນກ່ອນ ພີ່ນ້ອງເອີຍເນາະ. ມາ ພີ່ນ້ອງເອີຍເນາະ ກ່ອນຊິຈົບຄລິບ ເມື່ອກີ້ນີ້ວ່າຊິໄປແລ້ວ ບ່າວບຸນ ສະບາຍດີ. ວານໃຫ້ບ່າວບຸນເພິ່ນເອົານ້ຳມາໃຫ້ ພີ່ນ້ອງເອີຍ ນ້ຳເຮືອນນ້ອງລ້ຽງ ພີ່ນ້ອງເອີຍເນາະ 10 ແພັກເນາະ. ແພັກເທົ່າໃດ? 20,000. ເອົາແພັກລະ 20. ງາມອີ່ຫຼີລຸງ. ອໍ ເຫຼືອມມາມາບ ລາຄາຄືຊິເຕີບໜຶ່ງຢູ່ນີ້ເນາະ. 2,400,000. ນັ້ນ ວ່າແລ້ວ ມັນງາມເດ້. ໂອ້ ຢາກໄດ້ຢູ່ ຂ້ອຍກໍໄດ້ ເສື້ອຜ້າຂ້ອຍເດ້ ຍຸອະຍະຢູ່. ອັນນີ້ເດ້ ຢູ່ໃນເຮືອນນະ ບໍ່ໄດ້ມີຕູ້ໃສ່ແບບນີ້ເດ້. ຢາກໄດ້ຢູ່. ແມ່ນໆ 2 ລ້ານ. ໂອ້ ງາມອີ່ຫຼີນີ້. ໂອ້ ຄັກໆໆໆ. ຕຶກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ຮະ? ນ້ຳບໍ່ມີປຽກ. ຕຶກນ້ຳບໍ່ມີປຽກບໍ່? ນີ້ກໍຢາກ ອໍ ມັນ ເປັນປົກກະຕິ ເປັນຮ້ານທີ່ວ່າ ໂອ້ຍ ເພິ່ນເຮັດ ຄັກແລ້ວ ປະກອບເດ້. ຄັກໆໆໆ. ຖ້າວ່າເປັນຮ້ານເພິ່ນໄປສົ່ງຂາຍລາຄາອີກຄ່າໜຶ່ງເລີຍເພິ່ນ. ຄ່າຊິຕ່າງກັນເດ້. ດ້ານຫຼັງນີ້ເພິ່ນຊິເອົາອັນນີ້ຄອບແມ່ນເນາະ. ແມ່ນ. ງາມອີ່ຫຼີລຸງເອີຍ. ແຖວເຊໂນບໍ່ມີບໍ່ເຮີ? ໜ້າຊິມີຄືກັນແຫຼະເນາະ. ແພງກວ່າກັນເດ້ ເນາະ. ອັນນີ້ເປັນຮ້ານທີ່ວ່າເພິ່ນ ຮັບປະກອບ. ແມ່ນ ເພິ່ນປະກອບເລີຍເດ້. ປະກອບແລ້ວເພິ່ນກໍສົ່ງ. ໂດຍ ຢູ່ໃນໝ່ອງເຊໂປນເລີຍບໍ່ລຸງ? ບ້ານ ຫຼືວ່າບ້ານອີ່ຫຍັງ? ໂພນມ່ວງ. ຢູ່ບ້ານໂພນມ່ວງພຸ້ນ. ໂດຍ. ສະບາຍດີ. ໂດຍ ເອົາ ດຽວຊິຊ່ອຍດອກ ດຽວອັນນີ້ກ່ອນ ພີ່ນ້ອງເອີຍເນາະ ອັນຍົກອັນນີ້ຊ່ອຍນ້ອງໃຈດີເພິ່ນກ່ອນ ດຽວຈັ່ງເອົານ້ຳນ້ອງລ້ຽງລົງ ພີ່ນ້ອງເອີຍເນາະ. ນ້ຳຈານບໍ່ນີ້ນະ? ແມ່ນໆ ຂ້ອຍໂທບອກໃຫ້ບ່າວບຸນເພິ່ນຖືນ້ຳມາໃຫ້ແດ່ວ່າ. ດຽວວ່າບ່າວບຸນຊື້ກິນຢູ່ຫ້ອງກໍໂລ. ບໍ່ ບໍ່ ບໍ່ໄດ້ເອົາ ແກະກິນໂລດລະ ຊິເປັນຫຍັງ. ໂດຍ ສະບາຍດີລຸງເດີ. ເອົາມາຫາມເດີ. ໄປ ພີ່ນ້ອງເອີຍເນາະ ຊ່ອຍລຸງເພິ່ນກ່ອນ ພີ່ນ້ອງເອີຍເນາະ. ເລີຍບໍ່? ເບິດເລີຍ. ໄປ ໄປ ຂຶ້ນເລີຍ. ມີຫຍັງຫັ້ນນະ? ມີຫຍັງ ສຽງຫຍັງຢູ່ຂ້າງໃນນະ? ສຽງຫຍັງ? ຈັກມີຫຍັງຢູ່ຂ້າງໃນ? ຂອງດີບໍ່ຈະ? ມີຂອງດີ. ຂຶ້ນໄດ້ບໍ່? ຮະ? ເພງຂຶ້ນເດ້. ດຽວ ຫາທາງຂຶ້ນ ຕ້ອງຕະແຄງແລ້ວເຂົາ. ນອນ. ນອນຕະແຄງ. ນອນຄືອ້າຍຫວຽດບໍ່? ລະວັງເດີ ມຸມນັ້ນເດີ. ເດີ. ນອນຕະແຄງ. ເຈົ້າ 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 ດຽວເດີ ດຽວເດີ ບ່າວບຸນ ຂໍອອກກ່ອນເດີ. ໜ້າຊິໄດ້ຢູ່ ບ່າວບຸນນະ. ໂອ້ ຄັກອີ່ຫຼີນີ້ ຂອງໃຈດີນີ້. ໄປ ຂຶ້ນມາເບິ່ງນຳກັນຢູ່ເທິງພີ້. ແກ້ແລ້ວບໍ່ມຸ້ງນະ? ຮະ? ໃຫ້ເບິ່ງ ເອົາໄວ້ໃຫ້ນະ ເກັບເອົາໄວ້ຈຸດໃດ? ນີ້ ເອົາໄວ້ມຸມນີ້ ເອົາໄວ້ຢູ່ນີ້ເນາະ. ແມ່ນ ເອົາໄວ້ຢູ່ມຸມນີ້ເລີຍ. ເອົາຜ້າເຊັດກ່ອນ. ນີ້ເລີຍ ເອົາຜ້າ ອັນນີ້ເອົາອອກໂລດ ອັນນີ້ນະ. ເອົາຜ້າໄວ້ ນີ້ ເວລາເຮົາເອົາເຂົ້າທີ່ລຸ່ມນີ້ໄດ້ບໍ່? ຮະ? ເອົາເຂົ້າທີ່ລຸ່ມນີ້ຍັງ ບັດເຮົາເປີດໄດ້ສະບັດນີ້ ເຮົາເປີດຕູ້ ແມ່ນ ມີແຕ່ປົດອອກໂລດນີ້ ພຽກ ເພາະວ່າມັນ ເວລາເຮົາເກັບເສື້ອ ເຮົາເກັບຢູ່ນີ້ບັດນີ້ ມັນບໍ່ໄດ້ຍາກເດ້ບັດນີ້. ອອກ ແມ່ນ ເອົາອອກ. ປູໜ້ອຍດອກ ປູໜ້ອຍ ດຶງອອກໂລດ. ໂອ້ ປູດອກກັນແລ້ວນະ ອາຈານເດີນະ. ນິດໜ້ອຍແຫຼະ ແຕ່ມັນແໜ້ນເດ້ຜູ້. ຕ້ອງເອົາໄມ້ຄ້ອນ ໄອ້ແຊມໄມ້ຄ້ອນເມື່ອວານນີ້ນະ. ເອົາໄປຄືນແລ້ວບໍ່? ອັນນີ້ນະ ນະ ເບົາດີນະ ນັ້ນນະ ກະເປົານະ. ໄປບາດນີ້ ເອົາເຂົ້າໄປທາງນອນກ່ອນ ບ່າວບຸນ. ໂອ້ ເຫຼືອມມາມາບ. ເອີ ເຮັດຫຍັງດີວະ ເອົາໝົດເຄື່ອງແລ້ວເອົາ ເຕັມເຮືອນ ເຕັມບາດນີ້ ເຕັມຫ້ອງບາດນີ້ ບາດນີ້ແພງເນາະ ແມ່ນ ລະວ່າສາມບາດເດ້ນີ້ ຊ່ຳຊິເກັບແລ້ວເສື້ອຜ້າຊ່ຳນີ້ກໍໄດ້ລູກເອີຍ ໃສ່ ເອີ ເນາະ ໂອ້ຍເນາະ ປະຕູກໍບໍ່ເປີດ ຮ້ອນບໍ່ຮ້ອນ ເອີ ຫັກອອກໂລດ ແຮງໆໂລດ ບໍ່ດີ ຝົນຕົກ ມັນຕິດ ແມ່ນໆ ຕິດກາວເດ້ ຝົນຕົກເດ້ ມັນຍັງ ເພາະວ່າເຮົາດົນເປີດເທື່ອໜຶ່ງເດ້ ສີມັນຍັງບໍ່ທັນໄດ້ ໂອ້ ລູບໄລ່ ລູບໄລ່ຢູ່ບາດນີ້ ເລກອອກກໍຄັກ ບໍ່ອຸ່ນ ຍັບໆ ມາ ເອີ ໄປ ອຶບ ອຶບ ຍັງ ມັນຄານ ເຮົາຕັ້ງຂຶ້ນ ຕັ້ງຂຶ້ນກ່ອນ ຕັ້ງຂຶ້ນກ່ອນ ບ່າວດີ ຕັ້ງຂຶ້ນກ່ອນ ເອີ ອອກເຈົ້າບາດນີ້ ເອົາຕັ້ງຂຶ້ນໂລດບາດນີ້ ໄປ ຕັ້ງກ່ອນ ເອີ ໂອ້ ເອົາຕູດໄປບາດນີ້ ຕູດໄປກ່ອນ ເອີ ຍົກໄປກ່ອນ ໂອເຄ ດຶງໄປອີກ ເອີ ດຶງໄປອີກ ຍົກໄປອີກ ຢ່າເພິ່ງດຶງສາດ ດຶງ ເອີ ດຶງ ມັນຍົກຢູ່ຂຶ້ນ ເອີ ຢ້ຽມ ເອີ ຕັ້ງມ້ຽນບາດນີ້ ຕັ້ງມ້ຽນ ປ່ອຍ ປ່ອຍ ໂອເຄ ໂອເຄ ປ່ອຍ ປ່ອຍ ປະບໍ່ໄດ້ປະ ຈຳຢູ່ເທິງນີ້ນະ ຂ້ອຍຢາກເບິ່ງຂ້າງໃນວ່າຊິເປັນຈັ່ງໃດ ເອົາເບິ່ງກັນຊະ ມີແວ່ນນຳບໍ່ຈັກອັນນີ້ ນີ້ຢູ່ຂ້າງໃນ ໂອ້ ຢ້ານແບບວ່າ ຢ້ານແວ່ນຄຸອອກມາຈາກລຸງ ຈັກເຫັນ ຄຸເລັງຄຸເລງຢູ່ເນາະ ແຕ່ວ່າແວ່ນບໍ່ຈັກ ບໍ່ແມ່ນ ຮະ ແຕ່ວ່າແວ່ນນີ້ບໍ່ຈັກ ຖ້າເບິ່ງ ຖ້າເບິ່ງ ແມ່ນ ເນາະ ຖ້າລຸ້ນ ຄືເລີຍ ໃສ່ຕາມມັນ ຈຳໄດ້ບໍ່ ເບິ່ງເນາະ ຮະ ສຽງມັນບໍ່ມີຫຍັງແລ້ວ ຢູ່ຂ້າງໃນມີແຕ່ແວ່ນ ເນາະ ແມ່ນ ຂ້ອຍຢ້ານແຕ່ແວ່ນຂ້ອຍ ຫຼຸດ ຍາກ ໄປ ເອົາຕີນ ຕີນເຂົ້າບໍ່ໄດ້ ເອີ ເອົ້າ ເອີ ເອົ້າ ມັນເອົາ ໃສ່ເປີດບາດ ໃສ່ ຫຼຸດວົງແວ່ນ ໃສ່ມັນຢູ່ຝັ່ງນີ້ເນາະ ເຮີ້ຍ ຝັ່ງພີ້ ນະ ມີໄມ້ບໍ່ ໄມ້ ມີໄມ້ ໂອ້ ເອີ ໂອ້ ໄມ້ແຂວນ ອັນນີ້ ໃສ່ ເອີ ເອີ ເຂົາຕິດກາວຢູ່ ເອີ ເອີ ເນາະ ເອົາຜ້າໃສ່ເດີ ໄອ້ນີ້ກະຈົກ ກະຈົກ ກະເຈົ້າຕິດກາວຢູ່ ໂອ້ຍ ຊິເປັນລົມແລ້ວເຈົ້າຂອງຕູ້ນີ້ ເອີຍ ຮະ ຊິສະຫຼົບແລ້ວນີ້ ໂອ້ຍ ສະບາຍດີ ນີ້ເນາະ ບໍ່ບຸນເນາະ ໂອ້ຍ ພີ່ນ້ອງເອີຍເນາະ ເອົາອອກເລີຍນະ ເອົາອອກເລີຍ ຄັກໆໆໆ ພີ່ນ້ອງເອີຍເນາະ ຕັດອອກກໍໄດ້ ເອີ ແຕ່ງໂຕນີ້ແນມເບິ່ງຢູ່ນີ້ເລີຍເນາະ ບໍ່ຕ້ອງໄປອັນເອົາແວ່ນທາງໃດແຫຼະບາດນີ້ ໄປບໍ່ ມາ ຄັກແລ້ວ ຄັກແລ້ວ ເມົາລົດບໍ່? ສົງໄສເມົາລົດນະ ເມົາລົດ ເອີ ເກືອບເປັນລົມບໍ່? ເກືອບເປັນລົມ ໂອ້ຍ ພີ່ນ້ອງເອີຍເນາະ ເຈົ້າບໍ່ໄດ້ກິນເຂົ້າບໍ່ຈັກ? ກິນແລ້ວ ເອີ ເປັນລົມ ເອີ ຢາກເປັນລົມ ເປັນລົມ ເອີ ເອົາໆ ງາມໆໆ ພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳເດີ ເອີ ພີ່ນ້ອງເອີຍເນາະ ໄປ ສະບາຍດີ ດຽວເຮົາລົງໄປເອົານ້ຳ ນ້ຳເຈົ້າບາດນີ້ ບ່າວດີ ນ້ຳເຈົ້າ 10 ແພັກບາດນີ້ຢູ່ຫັ້ນ ເອີ ເອົາໄວ້ຢູ່ນີ້ ແມ່ນໆ ເອົາໄວ້ຢູ່ນີ້ກ່ອນກໍໄດ້ ບັດຍົກອັນນັ້ນ ເຈົ້າກໍມາເອົາຢູ່ນີ້ ເອີ ນ້ຳ 10 ແພັກ ແພັກລະ 20 ບ່າວບຸນວ່າຂຶ້ນແລ້ວວ່າຊັ້ນ ປາດໂທ້ ພີ່ນ້ອງເອີຍ ນ້ຳ 10 ແພັກນີ້ພໍກິນຢູ່ດອກເນາະ 12 ແຫຼະ ບໍ່ພໍກໍຊິກິນນຳນັ້ນໄດ້ ພໍຢູ່ແລ້ວລະ ອັນ ໂອ້ຍ ເອົາໄປ ປາດ 10 ແພັກ 200,000 ໄດ້ນີ້ ພີ່ນ້ອງເອີຍເນາະ ແພັກນະເນາະ ຂຶ້ນ 20 ແລ້ວນີ້ເນາະ ຮະ ວ່າຂຶ້ນ 20 ແລ້ວເນາະ ແພັກລະ 20,000 ແຫຼະ ກ່ອນ 16 ເນາະ ແມ່ນ ແຕ່ກ່ອນ 16 ຈາກ 16 ກໍ 18 ບາດນີ້ 18 ແລ້ວກໍຂຶ້ນມາອີກ 2,000 ກໍ 20 ບາດນີ້ ບໍ່ ວ່າເຮົາຍັງ 10 ເຕັມທີ່ຍັງ 14 ຢູ່ເນາະ ແມ່ນ ໂອເຄ ພີ່ນ້ອງເອີຍເນາະ ໂອເຄ. ພີ່ນ້ອງເນາະ ຫຼັງຈາກທີ່ເອົານ້ຳລົງແລ້ວເປັນທີ່ຮຽບຮ້ອຍແລ້ວເນາະ. ອ່ະ ບ່າວບຸນ ໂດຍ ໂດຍ ຂອບໃຈຫຼາຍໆເດີ ໂດຍ ໂດຍ ພີ່ນ້ອງເອີຍເນາະ. ໂຕ ເນາະ ດີໃຈນຳນ້ອງໃຈດີເພິ່ນເນາະ. ເນາະ ຂອບຄຸນ ໂດຍ ໂດຍ ຂອບຄຸນອາຈານເນາະ. ໂດຍ ໂດຍ ຂອບໃຈ ຂ້ອຍກໍຂອບໃຈເຈົ້າຄືກັນ ເຈົ້າອັນຕິດໂຊລາໃຫ້ລາວເມື່ອວານນີ້ ພີ່ນ້ອງ. ຖ້າບໍ່ມີລຸງກໍເອົາອີກແຫຼະ ພີ່ນ້ອງເນາະ. ໄປ ໂອເຄ ພີ່ນ້ອງ ພົບພໍ້ກັນເດີ ຄລິບໜ້າຄລິບໃນ ພີ່ນ້ອງເນາະ. ຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ຖ່າຍຄລິບອັນແມ່ນ້ອງໃຈດີຢູ່ດີໆ ກໍໃຈດີເພິ່ນມາເອົາຕູ້ມາ ພີ່ນ້ອງເນາະ. ທາງລຸງໜວດເນາະ ຜູ້ໃຫຍ່ທາງລຸງເພິ່ນເນາະ ໄດ້ຊື້ຕູ້ຊື້ຫຍັງໃສ່ເສື້ອຜ້າໃຫ້ນ້ອງເພິ່ນນັ້ນແຫຼະເນາະ ກໍດີໃຈນຳເນາະ. ເອົາ ຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າຄລິບໃນ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ໂດຍ ໂດຍ ໂອເຄ ໂອເຄ ໄປ ພີ່ນ້ອງເນາະ.